ໜຶ່ງ ສອງ ສາມ. ມື້ນີ້ເຮົາກໍມາຊື້ຂອງຂວັນໃຫ້ສະຫວ່າງເນາະ ເພາະວ່າເພິ່ນເວົ້າວ່າເພິ່ນຢາກໄດ້ສົ້ງຄືເຮົານີ້ແຫຼະ. ເຫັນເພິ່ນເວົ້າວ່າ ຂໍທີ່ວ່າໂຕໜຶ່ງຫັ້ນນະ ເຮົາກໍເລີຍວ່າ ໂອ້ ມີສອງໂຕຄືກັນນະ. ແຕ່ວັນເກີດນາງ ນາງຄືຊິຮູ້ ຖ້າຮູ້ບໍ່ຮູ້ຫຼືບໍ່ຮູ້ແຫຼະ ບໍ່ຮູ້ກໍຢ່າ ແຕ່ວ່າເຮົາຊິມາຊື້ສົ້ງໃຫ້ນາງນີ້ ໃຫ້ເຮົານີ້ ເພາະວ່າເພິ່ນຢາກໄດ້ເດ້ ເພິ່ນຂໍແບບນີ້ເດ້. ເຮົາກໍເລີຍວ່າ ຊິມາຊື້ໃຫ້ເພິ່ນຊະໂຕໜຶ່ງນີ້ ເຖິງມັນຊິບໍ່ແພງ ຫຼືວ່າມັນຊິລາຄາອັນບໍ່ແຮງຫັ້ນນະ ແຕ່ວ່າກໍເຕັມໃຈໃຫ້ໝູ່ນະ ຢາກຊື້ໃຫ້ເພິ່ນເປັນຂອງຂວັນວັນເກີດນະ ເພາະວ່າວັນເກີດເຮົາ ເພິ່ນກໍໃຫ້ເຮົາຄືກັນ ເພິ່ນໂອນເງິນໃຫ້ເຮົາ 100,000 ນີ້ແຫຼະ ແຕ່ເຮົາກໍຊິຊື້ສົ້ງເປັນການຕອບແທນເພິ່ນ ເອົາໄປເຊີໄພເພິ່ນເລີຍ. ນີ້ຄືນາງເຜີຢູ່ ແລ້ວເຮົາຊິຝາກເອົາໄປເຊີໄພ ແລ້ວກໍເຮົາຊິຝາກເຮັດຄລິບກັນຕໍ່ ແລ້ວກໍມານັ່ງກິນຊຸມແຊວກັນເນາະ. ຖ້າເບິ່ງຊິໃຫ້ຂີ່ລົດຢູ່ທາງນີ້ ເຮົາຊິຍ່າງໄປທາງນັ້ນ ຖ້າວ່າຊິເປັນແນວໃດ ໄດ້ຖ້າເບິ່ງກັນເລີຍ. ນີ້ນ້ອງແອນແອນ. ເຢ້ ຮູ້ອີກແລ້ວຫັ້ນນະ. ວ້າວ ໂອ້ ຄັກ ວ້າວ ຂໍຊື້ຕໍ່ ຂໍຊື້ຕໍ່ ບໍ່ໄດ້ຂໍ ຂໍຊື້ ເລີດ ວ້າຍ ເປັນແຟນກັນເລີຍເດ້ ອູ້ຢູ ເລີດ ວ້າວ ຊິໃຫ້ມາໄປໃສ່ສົ້ງຫູມາເລີຍກ່ອນ. ເອົາ ຈັ່ງມາກໍໄດ້. ວ້າວ ວ້າວ ບໍ່ເປັນຫຍັງ. ໂອເຄ.